ພໍ່ຢູ່ນຳກັນດົນເຕີບແລ້ວເນາະພໍ່ເນາະ ກັບນ້ອງວີນີ້ເນາະ. 17 ປີແລ້ວ. ຮອດ 17 ແລ້ວບໍ່? ຮອດແລ້ວ. ຕອນນັ້ນແຕ່ງເທົ່າໃດນະ? ໂອ້ຍ ບໍ່ແພງ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ປາດໂທ້ ດິນຈີ່ ພີ່ນ້ອງເອີຍເນາະ ເຕັມມາຄືຢູ່ເລີຍບາດນີ້ເນາະ. ສະບາຍດີ ມາແຕ່ເຊີ? ຕາເຄືອງ. ເມື່ອວານນີ້ລູກສາວໄປເປັນລ່າມເບິດມື້ເລີຍ. ໄດ້ຍິນຢູ່ເພິ່ນວ່າ. ໂດຍ ເຂົ້າໄປບ້ານຕານາງບໍ່ວານນີ້ ພີ່ນ້ອງເອີຍເນາະ. ໄຂ້ຫັ້ນ. ຮະ? ບໍ່ໄດ້ໄປໂຮງຮຽນຊ້ຳໄຂ້. ອ້າວ ບາດນີ້ເປັນໄຂ້. ໂດຍ. ເພິ່ນບໍ່ເຄີຍໄປໃສນັ້ນ ຂ້ອຍໂທນະ. ໂດຍ ໂດຍ ໂດຍ. ຢ້ານວ່າໄປຕໍ່. ສະບາຍດີເດີພໍ່ເດີ. ເປັນໄຂ້ບໍ່? ກິນຢາແຫຼະ? ກິນແລ້ວ. ໄປນຳຊຸມເຈົ້າ ເຈົ້າກໍຢ້ານຍັງ ເຂົາຈະວ່າ ໂດຍ ຫ່ວງລູກ ເຮົາ ໂດຍ ມັນບໍ່ເຄີຍໄປໄກເນາະ. ໂດຍ. ສະບາຍດີຫຼ້າ ເປັນໄຂ້ບໍ່ລູກ? ເຈັບຄໍນຳ. ເຈັບຄໍ. ໂອ້ ໜັກຫົວບໍ່? ຂ້ອຍນະເປັນໄປແລ້ວ ຂ້ອຍຢູ່ເຮືອນຂ້ອຍຍັງເປັນຫວັດນະ. ໂດຍ ແມ່ນແລ້ວພໍ່ເອີຍເນາະ ຂ້ອຍມີຢູ່ ຢາຈັ່ງຊັ້ນ ບັນເທົາອາການປວດສີສະ ປວດຟັນ. ໂອ້ ມັນບໍ່ໄດ້ປວດ ບໍ່ໄດ້ປວດຟັນອັນນີ້ເນາະ ລົດໄຂ້ໄດ້ຢູ່. ຄົນບໍ່ເຄີຍໄປໃສ. ນັ້ນໂທຖາມໄປໃສຕໍ່. ໂອ້ ອັນນີ້ ພໍວ່າບໍ່ໄດ້ຮ້າຍແລ້ວໄປນຳ ເພາະວ່າເມື່ອວານນີ້ນະ ຈົບຈາກອັນນັ້ນແລ້ວກໍນ້ອງເພິ່ນໄປແຈກເຄື່ອງເນາະ ໄປແຈກເຄື່ອງແລ້ວກໍເຂົ້າໄປບ້ານອີ່ຫຍັງບຸ ວານນີ້ ບ້ານນາຫໍ່. ຮະ? ບໍ່ນິວພາໄປແຈກເຄື່ອງຢູ່ບ້ານກະແດງ. ຍິນມັນວ່າແນວນັ້ນແລ້ວຈັ່ງອຸ່ນໃຈ ຢ້ານວ່າມັນໄປ ໄປທາງອື່ນນະ ມັນ ເປັນຫ່ວງເນາະພໍ່ເນາະ. ແມ່ນຄວາມຢູ່ ແມ່ນຄວາມຢູ່ເນາະ. ເຄີຍໄປໃສ? ແຕ່ວ່າໄປນຳ ໄປນຳ ເຈົ້າໄປ ໄປຢ້ານ ບໍ່ໄດ້ຢ້ານຫຍັງ. ໂດຍ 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 ໄປນຳທີມງານຊຸມເຮົາ ບໍ່ເປັນຫຍັງດອກເນາະ. ບໍ່ໄດ້ຢ້ານດອກ ມີແຕ່ຄົນມັນຢ້ານເວົ້າ ມັນເວົ້າທົ່ວທີບພຸ້ນເອີຍ. ເຮົາບໍ່ຢ້ານເຮົາ ມັນບໍ່ຢ້ານ ເພິ່ນຊິມາຊ່ອຍບໍ່? ເພິ່ນມາຊ່ອຍບຸນແລ້ວ. ໂດຍ ເອົ້າ ທາງລຸງເຮີມຄືວ່າຊິນັດຊ່າງມາໃຫ້ອັນນີ້ເບິ່ງພີ່ນ້ອງເອີຍເນາະ ແປວ່າປະມູນ ປະມູນວ່າຊັ້ນເນາະ ໃຫ້ເພິ່ນອັນນ່າ ຕີລາຄາເບິ່ງວ່າຊິເທົ່າໃດຫັ້ນນະພີ່ນ້ອງເອີຍເນາະ. ບ້ານນ້ອງໃຈດີ ເອີຍ ບ້ານນ້ອງແຕງຈິງນີ້ນະພີ່ນ້ອງເອີຍເນາະ. ທີມງານຊ່າງແຫຼ້ບໍ່ ຫຼືວ່າຈັ່ງໃດນີ້ແຫຼະ ປະມານນີ້ແຫຼະເນາະ. ບໍ່ຮູ້ວ່າເພິ່ນຊິເວົ້າລາຄາເທົ່າໃດພີ່ນ້ອງເອີຍເນາະ ເພາະວ່າຄ່ອນຂ້າງຊິໃຫຍ່ຢູ່ເຮືອນນ້ອງເນາະ ຫຼ້າເນາະ. ອີກຢ່າງໜຶ່ງ ເລື່ອງໄຟອີກບາດນີ້ ເລື່ອງໄຟ ເພາະວ່າເຮືອນນ້ອງເພິ່ນນີ້ໃສ່ໂຄງຫຼັງຄາເຫຼັກກໍເພິ່ນນີ້ ຖ້າເປັນໄມ້ເປັນຫຍັງກໍຍັງວ່າໂອເຄເນາະ. ໂດຍ ອັນນີ້ເປັນເຫຼັກຕ້ອງເຊື່ອມໄຟຟ້ານະພີ່ນ້ອງເອີຍ. ໂດຍ ມັນຕ້ອງມີຈັກອີກ ຈັກອັນທີ່ວ່າມີໄຟຫັ້ນນະເນາະ ຕ້ອງໃສ່ຈັກໃສ່ຫຍັງ. ເບິ່ງເສົາໂຕນີ້ບ້ຽວອີ່ຫຼີ. ເສົາໂຕນີ້ເຂົາຕໍ່ໃຫ້ມັນງາມ. ແມ່ນ ບ້ຽວໄປພຸ້ນ ມັນຍັງອຽງໆເນາະ. ໂດຍ. ເຂົາເຈົ້າຕໍ່ເສົາຕົ້ນເທົ່າໃດເຂົາເຈົ້າເອົາ? ບໍ່ຮູ້ລະ ຜົວຈ້າງ. ຜົວເຈົ້າຈ້າງ? ໂດຍ. ຕອນນັ້ນໄດ້ເງິນລ້ານໜຶ່ງກໍໃຫ້ເຂົາຕໍ່ເທື່ອລະສອງສາມອັນ ຕໍ່ເສົາ. ຕໍ່ໃຫ້ມັນສູງບໍ? ໂດຍ ມັນຕາມເສົານີ້. ຕອນແລກໆ ຊຸມເຈົ້າສັ່ງມາມັນຈັກແມັດ? ບໍ່ຮູ້. ເສົາ 4 ແມັດປາຍ ເຂົາເບິ່ງນຳມານີ້. ໂດຍ. ປະມານ 4 ແມັດ 5 ນະຊິໄດ້. ມັນກໍຕ້ອງເອົາສູງເຕີບແລ້ວຫຼັງຄາເຮືອນເນາະ. ໂດຍ. ຄັນແນວມັນຕ່ຳມັນກໍບໍ່ງາມ. ເຮົາ ບາງທີເຮົາໃສ່ດັ້ງໃສ່ຫຍັງໄປ ມັນກໍຊິໂອເຄຢູ່. ຕໍ່ ດຽວຖາມພໍ່ລາວກ່ອນ. ພໍ່ເຈົ້າຈ້າງຕົ້ນເທົ່າໃດ ໄອ້ຕໍ່ນີ້ນະ? ໂອ້ຍ ຍັງຈ້າງຖືກແລ້ວ ເພິ່ນເອົານຳລ້ານໜຶ່ງ. ເບິດນີ້ນີ້? ແມ່ນ. 1 ລ້ານກີບ ບາງຕົ້ນກໍບໍ່ຕົງເນາະ. ເປັນມາແຕ່ເມື່ອວານນີ້ບໍ່ ຫຼືວ່າຫາກະເປັນຕອນກາງຄືນ? ແຕ່ເມື່ອວານນີ້. ຮະ? ເປັນເມື່ອວານນີ້ເລີຍ. ເປັນແນວໃດໃຈດີຊະ? ບໍ່ຮູ້. ໃຈດີເພິ່ນບໍ່ໄດ້ເປັນຫຍັງຕິ ຄືວ່າໜ້າດຳຄຳຂຽນເມື່ອວານ. ມັນແດດພ້ອມເມື່ອວານນີ້ນະ. ຄືແບບຊຸມເຮົານະ ຂ້ອຍກໍປວດຫົວເມື່ອວານນີ້ນະ ປວດຫົວ ປາດໂທ້ ພີ່ນ້ອງເອີຍເນາະ ປວດຫົວມຸບໆໆ ອໍ ມາໂລດຢາກນອນ ຢາກນອນ ພີ່ນ້ອງເອີຍ. ແດດອີ່ຫຼີຫວານ. ແດດ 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 ຍອມຮັບວ່າແດດແຮງ ຕອນເຮົາໄປແຫ່ຜ້າປ່າເນາະ ແບບວ່າເຫື່ອນີ້ ບໍ່ໃຫ້ເວົ້າ ພີ່ນ້ອງເອີຍ. ເພາະວ່າສາມສາວເພິ່ນໄປເມື່ອວານນີ້ເນາະ ໄປແຫ່ຜ້າປ່ານຳກັນ ແລ້ວກະມີໂອກາດເນາະ ບ່າວນິວກໍເລີຍເນາະ ໄປເປັນລ່າມນະ ເວົ້າງ່າຍໆ ເພາະວ່າເຂົ້າໄປໝູ່ບ້ານອັນນັ້ນນະ ເຂົາເຈົ້າເວົ້າລາວແທບຊິບໍ່ໄດ້ເນາະຫຼານເນາະ. ບໍ່ໄດ້. ກໍຄືເຈົ້າໄປເປັນລ່າມໃຫ້ບ່າວຍາວ ເປັນແນວໃດຊະ ອັນເອື້ອຍຜູ້ນັ້ນນະ? ຈັກລາວເວົ້າອີ່ຫຍັງ ບໍ່ຮູ້ເລີຍ. ລາວວ່າ ແຕ່ເຈົ້າຮູ້ບໍ່ລາວເວົ້າ? ຮູ້. ແຕ່ບ່າວລາວ ເອີຍ ບໍ່ ບ່າວລາວ ບ່າວຍາວ ບ່າວຍາວວ່າ ຄັນວ່າບໍ່ມີນ້ອງແຕ່ງຈິງໄປນະ ຄືໄດ້ບໍ່ຈັກ 5 ນາທີວ່າ ລົມກັບລາວນະ ຄືແບບບໍ່ໄດ້ຮູ້ເລື່ອງກັນອີ່ຫຼີເດ້ເອື້ອຍ. ໂດຍ. ລາວວ່າຈັກຄົນແບບໃດເນາະ. ແມ່ນ. ຄືຄົນສະເຫງາະສະຫງະ. ແມ່ນ. ລາວຕົວະຕິວ່າຜົວລາວປະ ບໍ່ຢ້ານບໍ່ປະນະເນາະ. ແຕ່ຊຸມນ້ອງເຄີຍໄປຢູ່ບໍ່ບ້ານນັ້ນນະ? ບໍ່ເຄີຍ ເຄີຍໄປ ແຕ່ວ່າແບບບໍ່ໄດ້ສຳພາດເອື້ອຍຜູ້ນີ້ນະ. ເບົາລີສຳພາດເນາະ. ແມ່ນ ເບົາລີເຄີຍໄປຢູ່ ເບົາລີ ເພາະວ່າຂ້ອຍກໍບໍ່ເຄີຍລົມກັບລາວຈັກເທື່ອດອກ. ບ້ານນັ້ນແຫຼະ ເຂົາເວົ້າຂ້າເມຍຕົວເອງເນາະ. ເອີ. ແມ່ນໆ. ດົງອັນປະເປົ້າຈື່ດົງ ເມື່ອວານ ເມື່ອວານນີ້ ເມື່ອວານນີ້ແຫຼະ ເພິ່ນອັນແທງ ບໍ່ແມ່ນຕິ ແທງ ແມ່ເຖົ້າ ແທງເມຍ ແລ້ວກໍແທງມາພໍ່ເຖົ້າ ລູກສາວຫຼ້າລາວ. ເອີ ຫຼອນ ພີ່ນ້ອງເອີຍເນາະ. ໄດ້ຍິນເຂົາເວົ້າ ຄືວ່າຫຼອນນີ້ແຫຼະ ປະມານນີ້ແຫຼະ ແຕ່ວ່າຕຳຫຼວດເພິ່ນຈັບໄປແລ້ວແຫຼະເນາະ ແບບວ່າເພິ່ນລະແວງ ພີ່ນ້ອງເອີຍເນາະ ຄົນຫຼິ້ນໂຕນີ້ເຂົ້າໄປແຫຼະ. ໄດ້ຍິນເຂົາເວົ້າລາວກໍສອງສາມເມຍລະ ເອົາເມຍມາກໍ ບໍ່ ຂ່າວດັງຢູ່ເນາະນີ້ເນາະ ມາຮອດພີ້ເລີຍນີ້ເນາະ. ເມື່ອວານເຮົາກໍໄດ້ຍິນຢູ່ ອາລົມດີລາວເວົ້າວ່າ ຢູ່ບ້ານຕານາງເຂົາເຈົ້າອັນນັ້ນກັນວ່າຊັ້ນ ພີ່ນ້ອງເອີຍ. ເມື່ອວານກໍເປັນໝູ່ບ້ານທີ່ຊຸມເຮົາໄປມອບເຂົ້າໃຫ້ຄອບຄົວໜຶ່ງຫັ້ນແຫຼະເນາະ ແຕ່ຈິງເນາະ. ໂດຍ. ໂອ້ ຄັນເຂົາບໍ່ໄດ້ຈັບ ມັນຢ້ານແທ້ ຢູ່ໃນປ່າໃນດົງໄປຫາ. ໂອ້ ບໍ່ໄຫວແບບນັ້ນນະ ຄືແບບຄົນໄປຫາຢູ່ຫາກິນນີ້ ຄືແບບຊິ ໂອ້ ໄປລີ້ຢູ່ໃນປ່າໄດ້ຫຍັງນີ້ ບາໂທ້ ບາງທີເອົາມີດມາເນາະ ໂອ້ຍ ເປັນຕາຢ້ານ ພີ່ນ້ອງເອີຍເນາະ ອັນຕະລາຍ ອັນຕະລາຍ. ມື້ນີ້ລາວຢຸດບໍ່ ທາງພໍ່ເຈົ້າ? ລາວວ່າມື້ອື່ນຊິເມືອສະຫວັນ. ເມືອສະຫວັນບໍ່? ໂດຍ. ຊື່ຈັ່ງໃດ? ພໍ່ຫຍັງ? ພໍ່ເຈົ້າຊື່ຫຍັງ? ນ້ອຍ. ຊື່ນ້ອຍ. ໂດຍ. ປະຕູນ້ອຍ ມາຖາມແດ່ຈັກບາດ ມານັ່ງໃກ້ໆເມຍດູ. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ວານນີ້ຈະຂົນດິນ ດິນ ເມື່ອວານນີ້ກໍຂົນດິນ. ໂດຍ ເບິດມື້ ເບິດມື້ເລີຍເນາະ. ໂດຍ ລູກສາວຫຼ້າ ເອີຍ ພີ່ນ້ອງເນາະ ນັ່ງຫາໝ່ອງນັ່ງກ່ອນເນາະ ລົມກັບພໍ່ລາວກ່ອນ ພີ່ນ້ອງ. ເອີ ມາໃຈດີ ມາ ເອີຍ ບໍ່ແມ່ນ ແຕ່ຈິງມານັ່ງພີ້ກໍໄດ້. ຢາກຢູ່ນຳພໍ່ ຢາກຢູ່ນຳພໍ່ ອັນນີ້ກໍຢູ່ດີໆ ລູກເພິ່ນ ນັ່ງນີ້. ເຈົ້າຈັກປີແລ້ວນະພໍ່? 60 ປາຍ. 60 ປາຍ 62 ໄດ້ບໍ່? ໄດ້. 164 ໄດ້ເກີດ. ໄດ້ເມຍສ່ຳນ້ອຍເນາະ. ສ່ຳລູກສາວຫຼ້າ ເມຍກ່ອນ. ສ່ຳລູກສາວຫຼ້າເມຍກ່ອນ. ແມ່ນ. ເຈົ້າຈັກເມຍນະພໍ່? ສອງເມຍນີ້ແຫຼະ ເມຍໜຶ່ງເສຍຢູ່ນີ້ເດ້ ລົດຢຽບຕາຍ. ສອງເມຍນີ້ເນາະ. ແມ່ນ. ເມຍຖືກລົດຢຽບຕາຍ ສອງແມ່ລູກຢູ່ນີ້ເດ້. ມາເອົາເມຍຢູ່ນີ້ເດີ ໄປ. ເຈົ້ານະເປັນຄົນສະຫວັນເລີຍບໍ່? ແມ່ນ ເກີດຢູ່ສະຫວັນເລີຍ. ບ້ານຫຍັງ? ລັດຕະນະລັງສີໃຕ້. ບ້ານຕະນະລັງສີ. ແມ່ນ. ໂດຍ ພີ່ນ້ອງເອີຍເນາະ ຄືແບບ ຄືວ່າແຫຼະເນາະ ແບບວ່າອັນຊາຍໜິ່ງຊາຍແນນລາວ ພີ່ນ້ອງເອີຍເນາະ. ເມຍອັນຄົນແລກກໍຄື ໄດ້ຍິນເມຍເຈົ້າເວົ້າຢູ່ວ່າຖືກລົດຊົນວ່າຊັ້ນ. ລົດໄຖຊົນ. ໂອ້ ເສຍໃຈນຳພີ່ນ້ອງເນາະ. ລູກເຈົ້າຈັກຄົນນະ ກັບເມຍອັນ? ຫົກຄົນເມຍກໍ ຫົກຄົນເລີຍ. ຢູ່ນີ້ກໍມີບໍ່ພໍ່ ຕອນນີ້ລູກນະ? ມີຢູ່ ມີຢູ່ຊາຍແດນນະ. ຢູ່ຊາຍແດນ ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ ສ້າງຄອບຄົວຢູ່ນີ້? ບໍ່ ມັນຢູ່ຜູ້ດຽວມັນນະ. ເອົ້າ ຄືວ່າຊັ້ນ? ມັນນັ້ນບໍ່ມີຄອບຄົວ. ຍັງບໍ່ມີຄອບຄົວ. ລູກກົກໃຫຍ່ແລ້ວ ແຕ່ກີ້ ລະ ເອົາໄມມາແດ່ລູກ. ນີ້ ເອົາ ເວົ້າໂລດຕູ້. ແຕ່ກີ້ມັນອັນນັ້ນດື້ ດຽວນີ້ມັນເຊົາແລ້ວ ມັນຕັ້ງໃຈຫາເຮັດວຽກຜູ້ດຽວມັນນັ້ນແຫຼະ. ຫາກິນເອງມັນນະ ມັນໃຫຍ່ແລ້ວເດ້ 30 ປາຍແລ້ວລູກກົກອະ. ບໍ່ ຕອນນີ້ລູກເຈົ້າແຕ່ລະຄົນມີຄອບຄົວຈັກຄົນ? ມີຄອບຄົວສອງຄົນ ຜູ້ໜຶ່ງຢູ່ເມືອງໄທພຸ້ນ. ເພາະວ່າບ້ານເຮົາຢູ່ໃກ້ໆມຸກເນາະ ກໍຂ້າມໄປເຮັດວຽກຢູ່ໄທພຸ້ນແຫຼະ. ຜູ້ຢູ່ປາກຊ່ອງເດ້. ລູກສາວຫຼ້າຂ້ອຍນະ. ອາຊີບນີ້ເດ້ສະພໍ່ ອາຊີບທີ່ເຈົ້າເຮັດ ເຈົ້າກໍເຮັດມາແຕ່ດົນແລ້ວບໍ່? ແມ່ນ ມີແຕ່ຄ້າໄກ່ນີ້ແຫຼະ. ແຕ່ກີ້ກໍຊື້ໄກ່ຕີສົ່ງໃຫ້ເຂົາ. ໂດຍ. ດຽວນີ້ທຶນບໍ່ມີ ໄປຊື້ໄກ່ເຂົາຖິ້ມແລ້ວ ໄກ່ອອກ. ອໍ ກໍຄືແບບເຂົາເຈົ້າຕີແລ້ວມັນແພ້ແລ້ວ ເຂົາເຈົ້າກໍເອົາຂາຍອອກເນາະ. ຂາຍອອກ ໃຫ້ເຂົາອົບ. ໂຕເທົ່າໃດຮັບຊື້ເຂົາ? ໂຕ 150,000 ບາງເທື່ອກໍ 160,000 ສູງສຸດ. ຄະແນນໂຕທີ່ມັນເກັ່ງໆ ເຂົາເຈົ້າບໍ່ຂາຍແລ້ວເນາະ. ໂຕປ້ຳ ໂຕແບບວ່າເຮັດໄກ່ປ້ຳແລ້ວ ໂຕໜຶ່ງ 300,000 ເຂົາ 250,000 300,000. ເຈົ້າຊື້ແພງສຸດເທົ່າໃດ? 300,000 300,000 ຄືໂຕມື້ນັ້ນຕາຍຫັ້ນ ຊື້ 250,000 ບັກໃຫຍ່ນະ. ເຂົາເຈົ້າເອົາອັນນັ້ນເນາະ. ຢູ່ດີແມ່ນລູກ ເຮັດ ຈະນະເພິ່ນຈັບ. ລູກກໍຍັງນ້ອຍ ພີ່ນ້ອງ. ອັນນີ້ຄືວ່າໄຂ້ນີ້ ມີແຕ່ຄົນເປັນໄຂ້. ໂອ້ຍ ໄປໄຂ້ສອງມື້ແລ້ວ ຊື້ຢາຫວຽດສາມແອບ ໄປຊື້ຢູ່ຫວຽດນາມ. ມັນຖືກກັບຢາຫວຽດໝໍນີ້. ຢາລາວຊື້ເມື່ອຍຊື້ແລ້ວ ຊື້ແນວໃດກໍຄືເກົ່າ ຄືເກົ່າ ຢາແກ້ໄຂ້ຫວັດຫຍັງຮ້ອນ. ໄປຊື້ຢາຫວຽດເປັນຊອງ ໄຂ້ໆແດ່. ອັນນີ້ກໍເຫງົາຢູ່ພີ່ນ້ອງເນາະ ປວດຫົວບໍ່? ແດດລະ ໜ້າຮ້ອນເມື່ອເຊົ້ານະ ມັນກໍບໍ່ເຄີຍອັນ ນີ້ຢາຫວຽດນີ້ ຊື້ແບບນີ້. ຈິງໆກໍກິນຢາຕົວໃດລະລູກ? ຈິງກິນຢາລາວ. ກິນຢາລາວບໍ່? ຢາພາລາເນາະ ເປັນພວກຊາລາອີ່ຫຍັງຫັ້ນແຫຼະ. ຂ້ອຍກໍຄືກັນແຫຼະ ປວດຫົວແຮງເມື່ອວານນີ້ ປາດໂທ້. ເຮັດວຽກນີ້ກາງເວັນໂນ ໜ້າມືດອັນນີ້. ແມ່ນ ໜ້າຄືແບບຕາກແດດແຮງ ເວລາເຮົານັ່ງບາດນີ້ລຸກຂຶ້ນນີ້ຄືແບບ ມັນເຄີຍຢູ່ ມັນມືດນະພີ່ນ້ອງເອີຍ. ມັນກໍເຄີຍໄປເຮັດມັນແດດນຳເຂົາຢູ່. ແຕ່ວ່າມັນຈະໄຂ້ເອງມັນຫັ້ນແຫຼະ. ບັດຮອດເວລາ ເວລາມັນເນາະ ຄົນເຮົາ ເວລາມັນແຫຼະ. ມັນແຮງໄປຂຸດມັນນຳເຂົາຕາກແດດ ເບິດມື້ເບິດເວັນ ຮັບຈ້າງມື້ລະແສນນະ. ສອງອ້າຍນ້ອງ ເຫັນຢູ່ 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 ສູ້ແດດ ມັນບັດມັນຊິເປັນບໍ່ຍາກ ມັນຈະໄຂ້ ເຮົາຢູ່ເຮືອນກໍຍັງໄຂ້. ແມ່ນໆໆ ອາກາດຮ້ອນ. ແມ່ນ ຮ້ອນ ຮ້ອນຈັດ ນີ້ ໄຂ້ໝົດແລ້ວນີ້. ໂອ້ຍ ແຕ່ກີ້ ດຽວນີ້ໄຂ້ ໄຂ້ເບົາໆນະ ແຕ່ກີ້ນີ້ ດຸບໍ່ແຕ່ກີ້? ໂອ້ຍ ຕອນຍັງນ້ອຍດຸບໍ່? ຕອນນັ້ນຈົນບໍ່ມີເງິນ ໄປຢືມເຂົາມາຄ້າ. ລູກເຮົາຄືກັນ ອາທິດໜຶ່ງໄປຢູ່ສາມເທື່ອ ສີ່ເທື່ອ ເຂົ້າແຕ່ໂຮງໝໍຕອນມັນຍັງນ້ອຍນະ. ໂອ້ ບໍ່ໄດ້ເຂົ້າເລີຍໂຮງໝໍ ຊື້ຢາພາລາ ເປັນຫວັດ ເປັນຫວັດ ພີ່ນ້ອງເອີຍເນາະ ເປັນຫວັດເປັນໄອຫັ້ນແຫຼະ. ເຂົ້າໂຮງໝໍເທື່ອໜຶ່ງເຂົາວ່າ 2 ລ້ານ 3 ລ້ານ ຍອມ ບາງທີກໍຫ້າ ມີແຕ່ໄປຊື້ຢາຊອງແບບນີ້ແຫຼະ ມັນຖືກແດ່. ບໍ່ໄດ້ໄປນອນໂຮງໝໍຈັກເທື່ອ. ໄຂ້ດອກເຊົາ. ເຊົາ ກໍຖືວ່າບໍ່ໜັກປານໃດ. ມີແຕ່ບັກອັນທິດຜູ້ນີ້ຫັ້ນເຄີຍນອນໂຮງໝໍນີ້ ບັກນັ້ນ. ຜູ້ນີ້ເຄີຍເປັນໜັກສຸດຢູ່ບໍ່? ບໍ່ ທຳມະດາ ທຳມະດາ ແດດກໍຫຍັບເຂົ້າ. ເອີ ຫຍັບເຂົ້າແລ້ວລະ. ໂອ້ຍເນາະ ເມື່ອຍແຮງເດ້ນີ້ເນາະ. ເມື່ອວານນີ້ກັບມາຈັກໂມງ? 5 ໂມງ. 5 ໂມງບໍ່? ໄດ້ລາງວັນຢູ່ບໍ່? ໄດ້ ໃຫ້ພໍ່ນີ້ ລາງວັນບ່າວຕຽງ ພີ່ນ້ອງເອີຍເນາະ ຜູ້ໃຫຍ່ທາງບ່າວຕຽງເພິ່ນເນາະ. ນ້າບ່າວກໍເບິ່ງຢູ່ຄລິບ ເພາະວ່າເພິ່ນແຈກຢູ່ໝູ່ບ້ານອັນນີ້ອອກມາ ແລ້ວກະນ້ອງແຕງຈິງເພິ່ນກະ ໂດຍ ຂອບໃຈຫຼາຍ. ແຕງຈິງນັ່ງນີ້ລູກ ເຈົ້ານັ່ງນີ້ ເຮົາບໍ່ນັ່ງດອກ ເຮົາບໍ່ເປັນຫຍັງດອກ. ພໍ່ຢູ່ນຳກັນດົນເຕີບແລ້ວເນາະພໍ່ເນາະ ກັບນ້ອງຫວີນີ້ເນາະ. 17 ປີແລ້ວ. ຮອດ 17 ແລ້ວບໍ່? ຮອດແລ້ວ. ຕອນນັ້ນແຕ່ງເທົ່າໃດນະ? ໂອ້ຍ ບໍ່ແພງ ກໍ 3 ລ້ານ ບໍ່ຮອດ ໝູໄກ່ເທົ່ານັ້ນແຫຼະ ຂອງບໍ່ມີເງິນເນາະ. ຫາກແພງເນາະ ຫາກແພງກັນ ເພິ່ນກໍ ພໍ່ເຖົ້າແມ່ເຖົ້າເພິ່ນກໍ ຕອນກໍບໍ່ໄດ້ເອົາແພງເນາະ. ພໍ່ເຖົ້າແມ່ເຖົ້າກໍຖືວ່າໂອເຄເນາະ ເພິ່ນໃຈດີເນາະ. ພີ່ນ້ອງເອີຍເນາະ ເບິ່ງຄອບຄົວລາວກໍຖືວ່າໂອເຄເດ້ ພີ່ນ້ອງເອີຍເນາະ. ປູມ້ຽນໄດ້ຂາຍ ບັກນີ້ກໍໃສ່ຫາຄອກ ສະສົມມ້ຽນວ່າຊິອີ່ຫຍັງ ຂ້ອຍໄດ້ຍິນວ່າເຈົ້າວ່າ ຊິເອົາໄວ້ຊື້ດິນຈີ່ບໍ່? ຕັ້ງໃຈວ່າບໍ່ພໍຫຍັງກໍຈະຂາຍນະ ວ່າຄັນໂຮມເງິນໄດ້ນະ. ໂດຍ ໂດຍ ຈັກ ຄືວ່າ 10 ປີແລ້ວບໍ່ ເຮືອນຫຼັງນີ້? ແມ່ນ. 10 ປີແຫຼະ ເກືອບ 10 ປີ. ຕອນນັ້ນຄິດວ່າໄວບໍ່? ກໍເລີຍແບບ ຕອນນັ້ນຄິດວ່າໄວ ຕັ້ງ ແມ່ນ. ຕອນນັ້ນພໍ່ເຮັດຫຍັງພໍ່? ຄ້າຂາຍໄກ່ ຊ່ວງ ຄ້າຂາຍຄືກັນ ແບບວ່າ ຊ່ວງນັ້ນແບບວ່າໂຄວິດ. ໂຄວິດ. ອໍ ໂຄວິດ. ໂຄວິດແລ້ວເຮົາໄປຜູ້ດຽວເດ້. ໂດຍ. ເຮົາໄປຜູ້ດຽວຂາຍໄດ້ກຳໄລງາມ. ຄັບ ຄືຊິໄດ້ ຫວຽດບໍ່ໄດ້ຊື້ ຫວຽດບໍ່ໄດ້ຊື້ ຫວຽດບໍ່ໄດ້ໄປ ເຂົາບໍ່ໄດ້ປ່ອຍຫວຽດເດ້. ອໍ ຊື້ໂຕໜຶ່ງ ໂດຍ ໂດຍ. 100,000 ຂາຍໄດ້ 200,000. ດຽວນີ້ຊື້ໂຕໜຶ່ງ 150,000 ຂາຍ 200,000 ກໍຍັງຍາກ. ໂດຍ ຄິດວ່າຊິໄວເນາະ ແມ່ນ ຕອນນັ້ນເນາະ. ຕອນນັ້ນຄິດວ່າຊິໄວ ມາບັງເອີນຈຸນີ້ໄຂ້ຫຼາຍຄົນ. ຜູ້ໜຶ່ງ 2 ລ້ານ 3 ລ້ານ. ກໍຄືແບບ ຊ່ວງນັ້ນມໍລະສຸມນະນີ້ເນາະ. ແມ່ນ ກໍຄືແບບລູກເຕົ້າບໍ່ສະບາຍເນາະ. ກັບລູກເຕົ້າອັນຜູ້ຢູ່ອັນບ້ານຢູ່ຫຍັງເຂົາບໍ່ມີແດ່ເດ້. ພວກລູກເມຍກ່ອນ ມັນດື້ເດ້ ມັນຕິດຢົມຕິດຢາເນາະ. ໂອ້. ແຕ່ວ່າບໍ່ ກະຖິ້ມບໍ່ໄດ້ລູກໂຕເນາະ. ແມ່ນຫັ້ນແຫຼະ ລູກກໍຄືລູກເນາະພໍ່ເນາະ. ຖິ້ມບໍ່ໄດ້ ໄດ້ໃຫ້ເຂົາຜູ້ເລັກຜູ້ນ້ອຍແຫຼະ. ຍັງບໍ່ມີບາດນີ້ ດຽວນີ້ຍອມ ດຽວນີ້ເຂົາຂໍກໍບໍ່ໄດ້ໃຫ້ ບໍ່ມີ ບໍ່ຍອມ. ໂດຍ. ດຽວເດັກນ້ອຍໂຕນີ້ຍັງບໍ່ກຸ້ມ ເຂົາມັນໃຫຍ່ໝົດແລ້ວ. ແຕ່ມີແຕ່ບາງເທື່ອກໍລູກກໍມັນປ່ຽນແປງຫຼາຍຄົນແລ້ວ ໄຄແດ່. ໂດຍ. ເຫຼືອຜູ້ດຽວແຫຼະຍາກ. ອໍ. ກາຍນະມັນດີ ກາຍຢູ່ ມັນໃຫຍ່ ມັນປ່ຽນແປງ ມັນຍັງຮູ້ຈັກ ຍັງ ເບິ່ງ ໂອ້ ຍັງນ້ອຍຢູ່ ຜູ້ນ້ອຍກໍຫາກັນຈັກປີບຸນີ້? 2 ປີປາຍ. 2 ປີກວ່າ ພີ່ນ້ອງເອີຍເນາະ. ອັນນັ້ນແຫຼະຈັ່ງວ່າ ຍັງຊິໄດ້ລ້ຽງກັບເຈົ້າດົນຢູ່. ໂອ້ ຍັງດົນ ຈັກຊິໄປກ່ອນບໍ່ຈັກ. ໂອ້ຍ. ຄັນເຂົາບໍ່ເຈັບບໍ່ໄຂ້ ໄຄ ຂໍແນວດຽວເນາະ. ໂດຍ. ເຈັບໄຂ້ ນັ້ນແຫຼະ ບໍ່ໄຫວເລີຍ. ນັ້ນແຫຼະ ບໍ່ມີເງິນກໍບໍ່ເປັນໄຂ້ເປັນຫຍັງກໍເນາະ ເນາະພໍ່ເນາະ. ແມ່ນ. ເຈັບໄຂ້ບາດໜຶ່ງ ເອີຍ ລູກຂ້ອຍອັນເອົາໄປໂຮງໝໍເທື່ອໜຶ່ງ 5 ລ້ານ 6 ລ້ານ ອັນພວກ ແນວມັນ ແນວມັນ. ໂອ້ຍ. ຄ່າເຂົ້າໂຮງໝໍແຫຼະ ເຂົາເອົາໄປເນາະ. ໂດຍ. ຫົວແຕກໜ້ອຍໜຶ່ງກໍ 7-8 ແສນ ແລ້ວກໍໄປລ້າງ. ແມ່ນແຫຼະ. ແລ້ວລູກຂີ້ທຸກມີແຕ່ເອົາໃບຫຍ້າຄິວແລ້ວປົກເອົາ ເນາະ. ເອີ ປົກກັນແລ້ວ ເຂົາ ໂອ້ ໄປລ້າງມັນຫຍິບມັນເບິ່ງໝົດ ເປັນລ້ານແຫຼະ ລູກສະແດນຢູ່ແທ້. ພວກ ແມ່ນຢູ່ ຫົວແຕກໜ້ອຍໜຶ່ງ ແມ່ນຢູ່ ມັນເປັນລ້ານ ແມ່ນຢູ່ ຊ້ຳບັກຫຳຫົວແຕກມື້ນັ້ນແຫຼະ. ຫຍິບສາມເຂັມໜຶ່ງໝົດລ້ານ ເປັນລ້ານ. ໂດຍ. ບັກຫຳມື້ນັ້ນເລິກ. ເອີ ເລິກ ໂອ້ ຄັນໄປຫຍິບມັນມີແຕ່ສີ່ເຂັມມັນ. ຕູ້ ແລກໆ ເຈົ້າເຈີລາວ ແບບເຈີລາວຢູ່ໃສ? ຢູ່ນີ້ແຫຼະ. ຢູ່ນີ້ເລີຍບໍ່? ແມ່ນ. ເອີ ໄປລົມອັນນັ້ນມາໄຕ້ທູບໃຫ້ເມຍເດ້ ເມຍຕາຍຢູ່ນີ້ແຫຼະ. ໂດຍ ໂດຍ ໂດຍ. ມາແບບວ່າລຶ້ງເພິ່ນ ຢືມຫຍັງລະລຶ້ງນຳເພິ່ນ ມາມັກເອື້ອຍເພິ່ນນັ້ນແຫຼະ. ໃສເອື້ອຍລາວຄົນ ໃດ? ແມ່ໃຈດີ. ມັກແມ່ໃຈດີ. ເອີ ແລ້ວເປັນແນວໃດບາດນີ້? ລາວບໍ່ມັກ ລາວມັກໄປນຳຜູ້ບ່າວ ລາວຕິດຜູ້ບ່າວ. ອໍ ໂດຍ ໂດຍ ໂດຍ. ມາເອົານ້ອງ. ແຕ່ວ່ານ້ອງນີ້ຄື ຕອນນັ້ນຍັງນ້ອຍຫຼາຍ. ຕອນນັ້ນຍັງນ້ອຍ. ແມ່ນ. ເອີ ເພິ່ນໄປຊິວ່າເອົາໄດ້ມັນນ້ອຍເນາະ 14 ປີຕອນນັ້ນ. ເມຍເຈົ້ານີ້ໃດ? ແມ່ນ. ຕອນເຈົ້າແຕ່ງງານກັບລາວ ລາວອາຍຸເທົ່າໃດ? 14. ແມ່ນ້ອງແຕ່ງຈິງເອີຍ 14 15. ແມ່ນ. ອໍ ຕອນນັ້ນຍັງນ້ອຍໆໜຶ່ງ. ນ້ອຍ. ອໍ ສະແດງວ່າໄດ້ເມຍເດັກອີ່ຫຼີຊະຕອນນັ້ນເນາະ. ອໍ ພີ່ນ້ອງເອີຍເນາະ. ກວ່າຮອດພໍ່ຕູ້ປືນແກັບອີກເຈົ້ານີ້ ພໍ່ຕູ້ປືນແກັບ ເມຍລາວເທົ່າໃດ 16 ບໍ່ 16 ຫຼື 15. ໂອ້ ບາດໃດເຮົາເບິ່ງຄືນນະວ່າ ຮະ ຜົວລາວຜົມຫງອກອັນນັ້ນ ນັ້ນແລ້ວ ເອີ ອັນນັ້ນແລ້ວ ພໍ່ຕູ້ປືນແກັບແລ້ວ ອັນນັ້ນນະ ປືນແກັບ ທະຫານເນາະ. ແມ່ນ ທະຫານ. ບໍ່ແມ່ນ ອັນຄືນເຮົາເບິ່ງບໍ່ແມ່ນ ທະຫານ ທະຫານເກົ່າເຊໂນ. ຂ້ອຍຮູ້ຈັກອັນໂຕອັນນັ້ນ ອັນກາງ ອັນຄົນລະເທິງ ອັນຄົນລະເທິງ. ລາວຫາກໍໄດ້ລູກຜູ້ໜຶ່ງກັບເມຍລາວ ໄດ້ຫາກໍຄອດຫວ່າງຊ່ວງເດືອນອີ່ຫຍັງ ເດືອນ 12 ບໍ່? ມາລຶ້ງມາຫຼິ້ນນຳເຂົານີ້ແຫຼະ. ໂດຍ. ເຂົານະສາວລາວແຕ່ກີ້ໃຫຍ່ ເຂົາລາວຍັງນ້ອຍດອກຕອນນັ້ນ. ເຈົ້າກໍຍັງບໍ່ໄດ້ຄິດຫຍັງເນາະ ສາວີເນາະ ຕອນນັ້ນເນາະ ບໍ່ໄດ້ຄິດວ່າຊິໄດ້ມາຢູ່ກັບລາວເນາະ. ໂດຍ. ພີ່ນ້ອງເອີຍເນາະ ໂອ້ຍເນາະ ຄົນເຮົານີ້ແບບໃສ່ໜິ່ງໃສ່ແໜນກັນອີ່ຫຼີເນາະ ຈັ່ງໄດ້ຢູ່ນຳກັນເນາະ ພໍ່ເນາະ. ເອີ ເອົາກັນກໍບໍ່ໄດ້ມີເງິນມີຄຳຫຍັງດອກ. ບໍ່ແມ່ນວ່າ ເອີ ມີເງິນມີຄຳແລ້ວເຂົາມັກບໍ່ ບໍ່ມີເງິນຕອນນັ້ນກະ ໝົດເງິນ ເຂົາຢຽບລູກເມຍຕາຍ ເຂົາໃຫ້ແຕ່ 6 ລ້ານກີບໜຶ່ງ ປະກັນໄພມັນຕົວະ. ໂອ້ຍ. ວ່າໄປຟ້ອງກໍບໍ່ແພ້ເຂົາ. ເອີ. ໄປຍັງຈະຢຽບຄົນຕາຍ ລົດຈັກຄັນໜຶ່ງກໍຂາດ ລູກກໍຂາດເຄິ່ງ ຍັງບໍ່ໄດ້ 6 ລ້ານ. ບໍ່ໄດ້ເລີຍ. ບໍ່ໄດ້ ມັນໃຫ້ 6 ລ້ານກີບ. ອໍ. ຄົນໄທໃຫ້ 100,000 ບາດ 100,000 ບາດກໍຊ່ວຍເຫຼືອກິນທານ ມັນວ່າບໍ່ກ່ຽວກັບປະກັນໄພ. ແຕ່ວ່າເງິນ 100,000 ບາດນັ້ນ ຄ່າໂລງສົບເບິດ 56,000 ແລ້ວ. ໂອ້ ຄ່າໂລງສົບສອງແມ່ລູກ. ໂອ້ 50,000 ກວ່າເລີຍເນາະ. 50,000 ກວ່າແລ້ວ ແຕ່ກີ້ 10,000 ມີແຕ່ 2,500,000 ເດ້ຕອນນັ້ນ. ເພາະວ່າເງິນແຕ່ກີ້ນີ້ມັນຊິບໍ່ເຟີ້ເນາະພໍ່ເນາະ. ແມ່ນ 2,500,000 ຕອນນັ້ນ. ໄດ້ສ່ຳນັ້ນກໍຖືວ່າແບບອັນນັ້ນໄດ໋ພີ່ນ້ອງເອີຍ ຫຼາຍຢູ່ເນາະ. ເປັນເງິນກີບກໍໄດ້. ແຕ່ກີ້ຊື້ເຫຼັກອັນນີ້ກໍແພງຊີ. ເຮົາຢາກຮູ້ວ່າເຈົ້າຊື້ອັນນີ້ມາ ເຈົ້າຊື້ເບິດເທົ່າໃດຊະພໍ່ ພວກເຫຼັກພວກຫຍັງນີ້? ໂອ້ຍ ແຕ່ກີ້ຊື້ເທື່ອລະໜ້ອຍ. ແຕ່ກີ້ມັນຖືກ ແມັດໜຶ່ງມີແຕ່ 35,000 ແຕ່ກີ້ສັງກະສີ. 10 ແມັດກໍ 350,000 ເນາະ. ແມ່ນ. ແຜ່ນໜຶ່ງ 5 ແມັດ. ກໍຄືແບບເຈົ້າເກັບສະສົມມ້ຽນເລື້ອຍໆ. ເກັບຊື້ ບໍ່ໄດ້ຊື້ຫຼາຍ ຊື້ເທື່ອຫ້າແຜ່ນ 10 ແຜ່ນ. ເຫຼັກນີ້ກໍໄດ້ເທື່ອລະຫ້າອັນ 10 ອັນວ່າ. ແບບແມ່ນາງອະໃຫ້ເງິນ ກໍຄືແບບມັນບໍ່ມີໄຟ ອັນຄືຄິດເອົາອັນໂຄງເຫຼັກ. ຄິດວ່າແມ່ນຊ່າງມັນມີຕູ້ຈອດເດ້ ແຕ່ກີ້ຫວຽດມັນມີຕູ້ຈອດມັນເອງ ມັນມາເຮັດໃຫ້. ກໍຄືເຂົາເຈົ້າມີອັນ ອີຫຍັງ ຈັກ ແບບວ່າອັນແປງໄຟອອກມາເນາະ. ຈອດເອງຫັ້ນນະ. ເຮືອນທາງແວກດັບນີ້ກໍ ຄິດວ່າຊິເອົາຊ່າງຫວຽດມາເຮັດຕອນນັ້ນ. ແມ່ນ. ແລ້ວເພິ່ນກໍມີຈັກໄຟຟ້າຈອດໄດ້ເດ້. ໂດຍ ແມ່ນໆ ແມ່ນຢູ່ ແມ່ນຢູ່. ຈັກໜ້ອຍແຫຼະ. ກໍເລີຍວ່າເອົາໂຕນີ້ເນາະ ແມ່ນ ເອົາເຫຼັກນີ້ເນາະ. ຕັ້ງດົນແລ້ວພີ່ນ້ອງເອີຍເນາະ. ຄັນຊິຊື້ໄມ້ ພະຍາມັນດອກຫັ້ນນະ ຄິດໃນໃຈ. ເພາະວ່າເຮົາບໍ່ຮູ້ວ່າເຮົາຊິເຮັດຕອນໃດເນາະ. ແມ່ນ. ອີກຢ່າງໜຶ່ງກໍຫາໝ່ອງເກັບກໍຍາກພີ່ນ້ອງເອີຍເນາະ ເພາະວ່າມັນຍາວເດ້. ແມ່ນ. ໂອ້ຍ ແຕ່ກີ້ກໍປະຢູ່ນີ້ນະ. ນີ້ປະແຈນີ້. ເລີ່ມເຂົ້າສະໜິມຫຼາຍໂຕແລ້ວ. ໄມ້ອັນເນາະ ຂ້ອຍຊື້ 10 ກວ່າໂຕໄດ້ ໄມ້ອັນໜ້າ 50 ດອກເບິດ. ດອກມັນຖິ້ມໝົດ. ຫ້ອງມັນນະ ຂ້ອຍຊື້ໃໝ່ໆ ຕັດຖິ້ມໝົດ ຕອກເລີຍປູ. ອໍ ກໍຄືເຈົ້າເຄີຍຊື້ມ້ຽນບໍ່ໄມ້? ຊື້ມາ ໂອ້ຍ ຊື້ກໍຊື້ຖືກນຳເຂົານະ ເຂົາມາຂາຍ ເຂົາເລື່ອຍມື. ໂດຍ ໂດຍ ບໍ່ໄດ້ໂຮງງານເນາະ. ແມ່ນ ບໍ່ໄດ້ໂຮງງານ ໄມ້ເຂົາເລື່ອຍ. ຄືຊິບໍ່ໄຫວແລ້ວໝໍນີ້ ປວດຫົວແຮງແລ້ວນີ້ເນາະ. ໜາວບໍ່? ໜາວຄົວຊື່ໆ ກິນບໍ່ຢານັ້ນນະບ່າວ? ກິນແລ້ວບໍ່ຢາ? ຍັງກໍກິນ ສະບາຍ. ກິນເບິ່ງ ແຕ່ບໍ່ຮູ້ວ່າຢາໂຕນີ້ມັນແກ້ປວດໄມເກຣນເດ້ລະ. ລອງເບິ່ງ ລອງເບິ່ງ. ແກ້ເຈັບຫົວໄດ້ຢາ. ແກ້ ເບິ່ງກ່ອນ ແກ້ປວດສີສະ ໂອ້ ໄດ້ຢູ່ ໄດ້ຢູ່. ບັນເທົາອາການ ລອງເບິ່ງ. ກິນເຂົ້າແລ້ວບໍ່? ກິນມິດໜຶ່ງ ເອົາໄປເບິດໂລດ. ເອົາໄປກິນເບິດ ລະບ່າວບໍ່ໄດ້ອັນນັ້ນ. ຈ້າງລວມກໍມັນ ຕະກີ້ມັນຖືກເນາະ 6 ລ້ານໝົດນີ້ ກໍນອກລ້ານ 2 ລ້ານນີ້ 8 ລ້ານນຳໝົດທັງມວນ ຈ້າງເຂົາ ເສົາຊື້ເອງ ດິນຈີ່ຊື້ເອງ. ໂດຍ. ແລ້ວກໍຊີມັງຊື້ເອງ. ກໍຄືແບບກໍ່ແອວນີ້ ຄືແບບເຂົາເຈົ້າເອົາເທົ່າໃດເກາະ? ລວມໝົດນີ້ເລີຍນະ. ຫົກບໍ່? 6 ລ້ານ ມັນເປັນ 8 ລ້ານກ່ອນເນາະ. ຕອນນັ້ນເທົ່າໃດ? ແມ່ນ. ເນາະ ປະມານ 8 ລ້ານ. 8 ລ້ານເນາະ ແຕ່ກີ້ ຄຸມື້ນີ້ບໍ່ໄດ້ແລ້ວຊ້ຳ. ໂອ້ຍ ໄປຖາມເຂົາວ່າ ເຮັດຊື່ໆກໍຍັງ ຕັ້ງຊື່ໆກໍຍັງຢາກໄດ້ 18 ລ້ານ ເສົາເຮົາເອງເດ້. ເສົານີ້ ບໍ່ ແບບວ່າຂະໜາດຄືແບບຢາກໄດ້ໃຫຍ່ຊ່ຳນີ້ບໍ່? ບໍ່ ວ່າຈັ່ງວ່າຢາກໄດ້ ຄິດໃນໃຈວ່າເອົາຊ່ຳນີ້ເນາະ. ຄິດໃນໃຈຊິກໍ່ຫ້ອງໜຶ່ງ ລະມຸງແລ້ວກໍ່ຫ້ອງໜຶ່ງຢູ່ ແລ້ວມີເງິນກໍ່ເທື່ອໜ້ອຍວ່າ. ຄວາມຄິດຄືແບບວ່າເອົາກໍ່ຫ້ອງນີ້ເນາະພໍ່ເນາະ. ແມ່ນ. ສົມມຸດວ່າຫ້ອງໃດກໍໄດ້ເນາະ ກໍ່ຫ້ອງໜຶ່ງແລ້ວພໍໄດ້ຢູ່ເນາະ ແລ້ວກໍມຸງເນາະ ແລ້ວກໍຢູ່. ເງິນໄດ້ລະຫາຊື້ເທື່ອລະໜ້ອຍ ເອົາ. ໂອ້ຍ ພີ່ນ້ອງເອີຍເນາະ ຖ້າເປັນພວກໄມ້ພວກຫຍັງນີ້ດອກແຕ່ດົນແລ້ວ. ໂອ້ຍ ພວກເສົານີ້ນະ ໃຊ້ບໍ່ໄດ້ເລີຍ ເຮັດເຂົາໄກ່ນຳ. ໃຊ້ບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ນີ້ ເຫັນບໍ່ ຄືໄມ້ນີ້ ດັງໄຟນະ ດັງໄຟ ດັງໄຟເລີຍ. ໂດຍ ໂດຍ. ຊື້ແມັດໜຶ່ງ 5,000 ບໍ່ ເສັ້ນໜຶ່ງ 6 ແມັດກໍ 30,000 ເນາະຕອນນັ້ນ. ແມ່ນແຫຼະ. 30,000 ເສັ້ນໜຶ່ງ. ວ່າ 20 ກວ່າເສັ້ນພຸ້ນແຫຼະ 28 ເສັ້ນພຸ້ນແຫຼະ. ວ່າຊິເຮັດທາງເທິງ. ບໍ່ ໄມ້ອັນຊື່ໆ ລະຊິເຮັດແບບເກາະເຮັດເຮືອນຄົວທາງຫຼັງນີ້. ໂດຍ. ອັນນີ້ກໍເນາະ ເວລາຝົນຕົກອີ່ຫຍັງ ມັນກໍສາດເຂົ້າແລ້ວເນາະ. ສາດແລ້ວຈັ່ງເອົາຈັ່ງຊີ້ ປຽກເບິດນີ້ເນາະ. ແບບວ່າມັນບໍ່ໄດ້ຄົບກັນໃນໄມ້ໜາ ໄມ້ເກັບມາຕອກ ໄມ້ເຮືອນເກົ່າ ເກັບມາຕອກມັນໜາ ແລ້ວຄົບກັນຍາກ. ມາຈາກເຮືອນຫຼັງເກົ່າບໍ? ແມ່ນ. ແລ້ວກໍມາປຸກຢູ່ນີ້ເນາະ. ແປ້ນຕົວນີ້ຊື້ມາເຊນຳເຂົາ ແປ້ນໃຫຍ່ ໆ. ໂອ້ ແຜ່ນໃຫຍ່ແຮງທີ່ໄມ້ນີ້ເນາະ. ເອີ ຊື່ນີ້ ບັກໃຫຍ່ເລີຍພີ່ນ້ອງເອີຍ. ພໍໄດ້ ໄມ້ເສດເຂົາເອົາມາແຕ່ເຮືອນ ນອນພີ່ນ້ອງເອີຍເນາະ ພໍໄດ້ອັນນີ້ເນາະ. ຄິດວ່າຊິໄຫວແລ້ວຫວາ ຕອນນັ້ນ. ຕອນນັ້ນເຈົ້າອາຍຸເທົ່າໃດລະພໍ່ ຕອນເຈົ້າສ້າງເຮືອນໃໝ່ໆ? ກໍ ໂອ້ຍ ອາຍຸກໍ 40 ປາຍແລ້ວ. ຫຼັກ 4 ປາຍໆເນາະ ຕອນນັ້ນເນາະ. 48. ຈົນລູກສາວອາຍຸ 14 ແຫຼະເນາະ ນ້ອງແຕງຈິງ ພີ່ນ້ອງເອີຍເນາະ. ແຕງຈິງວ່າຊິໄປຫາເງິນຊ່ອຍພໍ່ກ່ອນ ວ່າຊິ ອັນນ່າ ເຮັດເຮືອນໃຫ້ພໍ່ໃຫ້ແມ່ຢູ່ວ່າ ພີ່ນ້ອງເອີຍ. ວ່າອັນນີ້ກໍອ້າຍກໍມອບເງິນໃຫ້ລ້ານໜຶ່ງ ກໍເພິ່ນກໍມອບໃຫ້ພໍ່. ໂດຍ. ລ້ານເອັດມັນໃຫ້ໝົດ ບໍ່ໄດ້ເອົາຈັກ. ເຮົາມາຢາກໄດ້ດິນຈີ່ຕໍ່ ມັນໃຫ້ຮວມມານີ້ ກໍຄືຫາກໍໄດ້ຢູ່ 2000 ເນາະພໍ່ເນາະ. ແມ່ນ. ດິນຈີ່ໄດ້ 2000 ແຫຼະພີ່ນ້ອງເອີຍເນາະ. 2000 ນີ້ກໍຊິໄດ້ເທົ່າໃດ ສົມມຸດວ່າກໍ່ ຄິດວ່າ ຍັງວ່າອ້ອມບໍ່ຂ້າງນີ້ເນາະ ເຂົາສ້າງໄລ່ໃຫ້ຫັ້ນ 3000 ລະພໍ ເຂົາວ່າ. ແມ່ນບໍ່? ແມ່ນ. ຕອນນັ້ນໃດ໋. ໂອ້ 3000 ລະພໍ ເພິ່ນວ່າ. ອັນນີ້ຊື້ 2000 ກ້ອນນີ້ມັນໄລ່ 3300 ຄັນຊື້ 1000 ກ້ອນມັນໄລ່ 3500 ຄັນຊື້ 3000 ກ້ອນມັນໄລ່ 3200 ມັນຫຼຸດລົງອີກ ຄັນຊື້ຫຼາຍ. ຊື້ຫຼາຍ. ແມ່ນ. ຊື້ຫຼາຍກໍຫຼຸດ ເພາະວ່າຄ່ານ້ຳມັນມັນນີ້ ມັນບໍ່ ກໍຄືຢາກໄດ້ດິນຈີ່ ດິນບລັອກບໍ່ຄັກບໍ່ພໍ່? ແຕ່ວ່າດິນບລັອກກໍຄັກຢູ່ ແຕ່ວ່າເຂົາວ່າດິນບລັອກມັນບໍ່ແຂງວ່າ. ມັນກໍແລ້ວແຕ່ເຂົາເຈົ້າເຮັດ. ເອີ ແລ້ວແຕ່ບ່ອນເຂົາເຈົ້າຜະລິດ. ແມ່ນໆ ຄືບ່ອນນີ້ຜະລິດນີ້ ບ່ອນສະແລວນີ້ ຜະລິດງາມຢູ່ ແຂງໄດ໋ ລາວເຮັດໄດ້. ຊື້ຕອນນັ້ນນະແຂງເຮັດ. ແມ່ນ ຊຸມເຮົາສັ່ງເຮັດກະມີແຕ່ເອົານຳລາວນີ້ແຫຼະ. ແມ່ນໆ ລາວເຮັດຄັກເດ້ນີ້. ແມ່ນໆໆ ແຕ່ວ່າບໍ່ໄດ້ ຕອນໄປຖາມລາວວ່າໝົດແລ້ວ. ແຕ່ຢ້ານບໍ່ໄດ້ ກະເທີນວ່າຄຶດຊວດວ່າເພິ່ນໃຫ້ເງິນແລ້ວດີໃຈ ເພິ່ນໄປສັ່ງ ຊ່ວງເຮົາເນາະ ເຮົາດີໃຈເນາະພໍ່ເນາະ ກໍເລີຍເອົາອັນນີ້ເລີຍເນາະ. ເອີ ດີໃຈ ເພາະວ່າລູກມອບໃຫ້ 5 ລ້ານມື້ນັ້ນ ໂທຫວຽດເລີຍ. ມັນລືມຄຶດຊວດວ່າ ອ້າວ ໄປຖາມດິນບລັອກ ໄປໂທຫວຽດເອົາດິນຈີ່. ຄົນຢາກໄດ້ເນາະພໍ່ເນາະ. ຄົນຢາກໄດ້ແລ້ວ. ເອີ ພີ່ນ້ອງເອີຍ ເພິ່ນໃຫ້ແລ້ວກໍຊື້ເລີຍແລ້ວ ຈັ່ງວ່າມັນໝົດ. ແມ່ນໆໆ ຄວາມເຈົ້າຢູ່ເນາະ ຊື້ມາສະສົມມ້ຽນ ພີ່ນ້ອງເອີຍເນາະ. ກໍດີຄືກັນ ມັນໝົດ ເງິນນະ ຄັນວ່າມັນຢູ່ນຳເຮົານະ ມັນບໍ່ເກີນມື້ໜຶ່ງສອງມື້ ມັນກໍເບິດ ພີ່ນ້ອງເອີຍເນາະ. ເຫັນເງິນຫຼາຍຢາກກິນ ເພາະວ່າເນາະ ຄົນເຮົານະ ມັນກໍຕ້ອງກິນ ພີ່ນ້ອງເນາະ ເພື່ອປາກເພື່ອທ້ອງເນາະ. ເຮົາໄດ້ຂອງສິ່ງຂອງມາກໍຍັງວ່າໂອເຄ ຊື້ມາມ້ຽນ ຊື້ສະສົມມ້ຽນ ພີ່ນ້ອງເອີຍເນາະ. ກໍໄດ້ໄປຫຼາຍເຕີບແລ້ວເນາະ. ໂທຫວຽດມາບັດຄຶດຊວດວ່າ ເອົ້າ ຊິບລັອກມາວັດກໍໄດ້. ເພາະຄະແນນມັນບໍ່ພໍສ່ຳໃດສ່ຳໜຶ່ງ ສົມມຸດວ່າເຈົ້າຊິກໍ່ໂຕອື່ນກໍເອົາອັນນີ້ກໍໄດ້. ແມ່ນ. ກໍໄດ້ເບິດຫັ້ນແຫຼະ ດິນບລັອກກໍໄດ້. ເອີ ດິນບລັອກກໍໄດ້ ບໍ່ຍາກດອກ. ອັນນີ້ກໍໄດ້ຄືກັນ ແຕ່ວ່າອັນນີ້ມັນຊິເປືອງຊີມັງອັນນີ້ນະ. ແມ່ນໆໆ ບໍ່ ມັນເປືອງຊີມັງ. ເພາະວ່າມັນກ້ອນນ້ອຍເດ້ ມັນຕໍ່ໆກັນເດ້. ໄວໂພດນະ ດີໃຈໂພດ ດີໃຈເພິ່ນໃຫ້ຊື້. ດີໃຈແຮງບໍ່ພໍ່? ດີໃຈແຮງ ຕັ້ງໃຈມາແລ້ວ 10 ປີແລ້ວ. ໂດຍໆໆ ຊື້ແຕ່ດົນແລ້ວມັນບໍ່ໄດ້ຈັກເທື່ອ. ໂອ້ ໄດ້ແລ້ວ ກໍບໍ່ໄດ້ຊື້ເຂົ້າກິນ. ແມ່ນແລ້ວ ເຮົາຊື້ເຂົ້າ ໄດ້ລ້ານໜຶ່ງສອງລ້ານ ລູກບັດໄຂ່. ຊື້ໄຂ່ ເອີ ຊື້ເຂົ້າພ້ອມເນາະ. ເອີ ຊື້ເຂົ້າພ້ອມ ຜູ້ດຽວຫາ. ເປັນ ຜູ້ດຽວຫາ ບັດລູກບັດຕ້ອງວ່າສີ່ຄົນ ພີ່ນ້ອງເອີຍເນາະ. ມີແຕ່ຜູ້ກຳລັງໄວກຳລັງກິນຢູ່ ນ້ອຍໆຢູ່ ພີ່ນ້ອງເອີຍເນາະ. ເດັກນ້ອຍຈຸນີ້ມັນກໍບໍ່ແອວ ຄັນມີແລ້ວເອົາໃຫ້ມັນໄປຮຽນມື້ລະ. ອ້າວ ພໍ່ຫຍັບເຂົ້າມາແດ່ພໍ່. ເຊົ້າ 10 ເນາະ ແລງ 10 ຄົນໜຶ່ງ ອັນບໍ່ມີ ສ່ຳກັນເລີຍເດ້ ເຈົ້າກັບເມຍເຈົ້າເນາະ. ເມຍເຈົ້າແຫຼະສ່ຳເຈົ້າແຫຼະເນາະ. ເອີ ບັດນີ້ ມື້ອື່ນໄປວຽກຄືເກົ່າບໍ່? ກະວ່າຈັ່ງວ່ານີ້ແຫຼະ ວ່າໄປແລ້ວວ່າ ຍັງພັກຜ່ອນກັນເມື່ອຍ ເຈັບຫົວ ໄກ່ໝົດແລ້ວ ຍັງເຫຼືອແຕ່ຊຸມນີ້ແຫຼະ. ຮ້ານນີ້ກໍເຫງົາສອງໂຕໄກ່. ມັນເຫງົາ ມັນເຫງົາ ຕາຍເລີຍ. ຄະແນນເຮົາຊື້ມາແລ້ວມັນຕາຍແລ້ວມັນກໍຫຼຸບເນາະ. ໂອ້ຍ ກໍບໍ່ໄດ້ອີກພີ່ນ້ອງເອີຍ. ຫຼຸບສອງໂຕກໍຊື້ 400,000 ແລ້ວເດ້ ສອງໂຕ. ຫຼຸບໄປເດ້. ຄັນຂາຍກໍໄດ້ຢູ່ 5-6 ແສນ. ຄັນມັນບໍ່ຕາຍ ບາງເທື່ອຜູ້ເຮັດໄກ່ປ້ຳ. ຄືວ່າໄປຢືມທຶນມາພ້ອມບໍ່ຕອນນັ້ນ? ຢືມນີ້ຍັງບໍ່ໄດ້ສົ່ງລາວຊ້ຳ. ຮະ? 5 ລ້ານ. ຢືມຢູ່ 5 ລ້ານ ຍັງບໍ່ໄດ້ສົ່ງລາວຊ້ຳ. ລາວບໍ່ໄດ້ທວງຫຣອວະ? ບໍ່ ລາວບໍ່ທວງ ລາວກໍຊ່ວຍ ລາວວ່າ. ລາວກໍຄືຕອນ ຂອບລາວຢູ່. ຂອບລາວວ່າ ເງິນເຈົ້າຂ້ອຍໄປຄ້າກ່ອນເດີ ລາວ ຂ້ອຍເຫັນເຈົ້າໄປຄ້າຢູ່ ເອົາໄປຄ້າໂລດ. ໂດຍ. ມັນໄດ້ມີຫຍັງໃຫ້ ລາວກໍທົນຢູ່ ລາວບໍ່ໄດ້ເອົາກຳໄລຈັກກີບ. ໂດຍ. ລາວບໍ່ເຄີຍທວງນະ. ມີອຳນາດແລ້ວ. ດິນລາວກໍຂ້ອຍຮັກສານີ້ແຫຼະ ດິນລາວຕົວນີ້. ກໍດີຢູ່ພີ່ນ້ອງເນາະ ເພິ່ນບໍ່ທວງເນາະ. ແມ່ນ. ເພິ່ນກໍຢາກຊ່ອຍນະ ເວົ້າງ່າຍໆເນາະ. ຕະກີ້ກໍຢືມເງິນຫວຽດນີ້ ຫວຽດຊົນມັນກໍ 2 ລ້ານນີ້. ຫວຽດຂາຍມັນ. ຢືມຫາບໍ່ມີ ອອກທຶນຊື້. ລູກໄດ້ເງິນ ລູກໃຫ້ກໍໃຊ້ເຂົາແລ້ວ. ຫວຽດຈະໃຊ້ແລ້ວ. ລົງເງິນ ເອີຍ ເພາະວ່າການລົງທຶນນີ້ກໍຕ້ອງມີຄວາມສ່ຽງຫັ້ນແຫຼະ ພີ່ນ້ອງເອີຍເນາະ. ເວລາເຮົາຊື້ກຸງຊື້ໄກ່ມາ ບາງທີມັນຄືທີ່ລາວເວົ້າຫັ້ນແຫຼະ ຄັນວ່າມັນຕາຍແລ້ວກໍເບິດແຫຼະ ຫຼຸບໄປແຫຼະເນາະພໍ່ເນາະ. ຖ້ຽວໜຶ່ງໄດ້ລ້ານໜຶ່ງ ບັດຄ່າລົດ 400,000 ແລ້ວ. ຍັງເຫຼືອ 600,000 600,000 ມັນຢູ່ເຮືອນ 3-4 ມື້ຄືນີ້ກໍໝົດແລ້ວເດ້. ຊື້ກິນສັກຄາບໜຶ່ງ 50,000 ແຫຼະ. ໂດຍ ໂດຍ. ຄາບປະຢັດສຸດແລ້ວ ມື້ເຊົ້າໄປຊື້ 50,000 ກິນໝົດເຮືອນ. ແມ່ນຢູ່ແຫຼະພີ່ນ້ອງເອີຍເນາະ. ມື້ເພນອີກກໍ 50 ມື້ແລງອີກກໍ 50 150,000 ແລ້ວ. ຄືຊຸມເຮົາຄືກັນແຫຼະ. ມາແບບນີ້ກໍ ໄປຫຍັງກໍພໍໄດ້ກິນ. ບໍ່ໄດ້ໄປຫາໃຫ້ສອນ. ມື້ໃດເມຍໄປສອນກໍບໍ່ໄດ້ຊື້. ຫາກກໍຊື້ຄືເກົ່າແລ້ວ ຂ້ອຍກິນນຳເຂົາບໍ່ໄດ້. ໄປຊື້ກິນ. ດຽວລຽນ ຊຸມເຈົ້າກໍກິນເຂົ້າໄຮ່ເນາະ. ກິນຢູ່ ກິນຢູ່ເນາະ. ກິນເຂົ້າໄຮ່ ກິນ ບາງເທື່ອກໍຕະກີ້ແຮງກະເຕັກແລ້ວ ຊ່ວງໂຄວິດຫັ້ນ ໄປແລ່ນສະໂທໄດ້ 20,000 ກໍຊື້ 3 ໂລແລ້ວ ມາຖອກມ້ຽນ ແລ້ວກໍລຸມມ້ຽນ. ເຈົ້າກໍບໍ່ໄດ້ຖາງຕິໄຮ່ພໍ່? ບໍ່. ຕັ້ງແຕ່ເຈົ້າມາຢູ່ ບໍ່ ກໍຄືແບບເຈົ້າມີແຕ່ເຮັດໂຕນີ້ເນາະ. ແມ່ນ. ມີແຕ່ຄ້າຂາຍຢ່າງດຽວ. ພີ່ນ້ອງເອີຍເນາະ ກະດີໃຈນຳລາວພີ່ນ້ອງເອີຍເນາະ ໄດ້ນີ້ແຫຼະ ດິນຈຸງດິນຈີ່ເນາະ ຜູ້ໃຫຍ່ຊົດຊ່ວຍມາ. ໄດ້ຍິນທາງລຸງເຮີມວ່າຢາກໃຫ້ຊ່າງເພິ່ນມາເບິ່ງອັນນີ້ວ່າ ມາເບິ່ງເຮືອນໃຫ້ເຈົ້າວ່າ ໃຫ້ຊ່າງມາຄຳນວນເບິ່ງວ່າມັນຊິເບິດເທົ່າໃດຫັ້ນນະ. ຄິດໃນໃຈວ່າຊິໄປມື້ນີ້ແຫຼະ ວ່າໄປຫາເງິນເມື່ອຍ. ລາວກໍບໍ່ໄດ້ຢູ່ ໄປຄູ່ມື້. ໂດຍ ໂດຍ ໂດຍ. ໂອ້ ຢູ່ເຮືອນລະໝົດແລ້ວ ຢູ່ເຮືອນລະໝົດແລ້ວ ທຶນເຂົາກໍບໍ່ມີສົ່ງແລ້ວຈັກໜ່ອຍ ອັນຢູ່ເຮືອນ. ໃຫ້ຢູ່ ເພິ່ນກໍໃຈດີຢູ່ ເພິ່ນໃຫ້ຊ່ວຍເຫຼືອ. ໂດຍ ໂດຍ. ແຕ່ກີ້ບໍ່ມີເງິນກໍເພິ່ນເອົາລົດຈັກໃຫ້ຄັນໜຶ່ງ ຊື້ລົດຈັກເກົ່າໆໄວ້ຂີ່. ໄປຫາເງິນ. ໂດຍ ໂດຍ. ເຈົ້າຂີ່ລົດອັນນັ້ນຫວາ ເມືອສະຫວັນ? ລົດຕູ້ ລົດຕູ້ເນາະ. ຖ້າມານັ່ງລົດເມມາ. ລົດຕູ້ ລົດໂດຍສານນັ້ນແຫຼະ ເຂົາແລ່ນລົດຕູ້ເອົາ. ຖ້າມາລົດໂດຍສານໃຫຍ່ນະ. ເພາະວ່າລົດຕູ້ເຂົາບໍ່ໄດ້ໃສ່ກາຍໃຫ້ເດ້. ໂດຍ. ເຮົາມາບັດເຮົາເຈາະລົງບ້ານນາ. ໂອ້ ມັນ ຈອດບ້ານນາ. ເວລາມັນຮ້ອນໆ ມັນນີ້ເອົາຂຶ້ນລົດ ອັນ ລົດເມມັນບໍ່ຢາກຕາຍບໍ່ໄກ່? ຕາຍຄັນບໍ່ປົກຄັກໆ. ມື້ນັ້ນລົງແຕ່ລົດກໍຕາຍໂຕໜຶ່ງ. ປົກຄັກໆແລ້ວຍັງໄດ້. ອໍ ຂະໜາດພັກຕາເດ້ຍັງຕາຍ ເຮົານອນ. ມື້ລະມາມື້ນັ້ນນັ້ນຕາຍໂຕໜຶ່ງໄກ່. ໃຫຍ່. ໂຕເຮັດໄກ່ປ້ຳ. ໂອ້ຍເນາະ. ໂຕໃດຊື້ 300,000 ມັນຄ້າງນີ້ ຂາຍບໍ່ຂາດນີ້. ໝູ່ໃຫ້ 250,000 ບໍ່ຂາຍ ປະຢູ່ຫັ້ນ. ມີບໍ່ ມີ ມີບໍ່ ມີຢູ່ບໍ່? ຍັງຢູ່ ເວົ້ານີ້ໃຫ້ ໃຫ້ເມື່ອວານນີ້. ໃຫ້ມື້ລາວມາແຕ່ທຳອິດ. ກິນມື້ໃດເຂົາຢາກຂົ້ວກິນ. ມີໄປເອົາເພີ່ມອີກຈັກບາດ ຜູ້ຂ້າມໄປພຸ້ນ ພຸ້ນແລ້ວຢູ່ລົດພຸ້ນ. ເອົາມາຂົ້ວກິນ. ໄຫວບໍ່ ໄປໄຫວບໍ່? ໄຫວ ໄຫວຢູ່ເນາະ. ໄປພໍ່ ເຮົາໄປແລ້ວເດີເນາະ. ຢູ່ດີມີແຮງ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ສູ້ໆ ສູ້ໆ ຈັກໜ້ອຍກໍໄດ້ເຮືອນຫຼັງງາມຢູ່ເນາະ. ໂດຍ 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 ເອົາ ສະບາຍດີເດີ ໂດຍ ໂດຍ ພີ່ນ້ອງເອີຍເນາະ. ໄປລະ ໂດຍ ໂດຍ. ປາໂທ້ ຮ້ອນອີ່ຫຼີພີ່ນ້ອງເອີຍເນາະ ນັ່ງຢູ່ກະເຫື່ອຍ້ອຍເຜືອກໆເລີຍ. ໂອ້ໂຈ້ ປາໂທ້ ນ້ອງໃຈ ເອີຍ ບໍ່ຢາກເວົ້າແຕ່ໃຈດີພີ່ນ້ອງ ນ້ອງຈິງໆ ໂລດ ປວດຫົວເລີຍ ທາງນີ້ກະປວດຫົວຄືກັນພີ່ນ້ອງເອີຍເນາະ. ຮ້ອນແຮງ ມັນຮອດໜ້າຮ້ອນແຫຼະເນາະ ນ້ອງແຕງຈິງເນາະ. ໂດຍ. ຮອດໜ້າຮ້ອນແລ້ວໂລດ ໂອ້ຍ ພີ່ນ້ອງເອີຍ ໃຊ່ ໄປ ໂອ້ ບໍ່ໄຫວ ຮ້ອນ ຮ້ອນ ຫົວກໍຢາກແຕກພີ່ນ້ອງເອີຍເນາະ. ໂອ້ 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 ອ່ະ ພີ່ນ້ອງເອີຍເນາະ ກະ ອ່ະ ລາ ເອົາ ໂດຍ ເອົາໄປມ້ຽນກິນ ເວລາບໍ່ມີອາຫານ ໄປໂຮງຮຽນກັບມາ ກິນຢາໄປແລ້ວເມັດໜຶ່ງ ຢາກນອນແລ້ວບັດນີ້. ຈັກວ່າສອງເມັດແລ້ວບໍ່ຈັກເນາະ ເມັດດຽວ ເມັດດຽວ ທີ່ນ້າບ່າວເອົາໃຫ້ນະ. ກິນແລ້ວກໍນອນພັກຜ່ອນໜ້ອຍໜຶ່ງ ດຽວມັນກໍເຊົາດອກ ເພາະວ່າເຮົາ ມັນຮ້ອນເມື່ອວານນີ້ນະ ມັນ ພີ່ນ້ອງເອີຍເນາະ ບໍ່ວ່າໃຜແຫຼະເນາະ ຂະໜາດເຮົາຍັງອາການເກືອບແຍ່ເມື່ອວານນີ້ ພີ່ນ້ອງເອີຍເນາະ. ກັບມາແຕ່ພຸ້ນນະ ປວດຫົວປວດຫຍັງ ໂອ້ຍ ແດດແຮງ ພາກັນຍ່າງອ້ອມນີ້ແຫຼະ ປ່າ ປ່າເມື່ອວານນີ້ເນາະ ແດດຊ່ຳນີ້ແຫຼະເນາະ ໃຈດີເນາະ. ໂດຍ. ແຕ່ໃຈດີອີກແຫຼະ ໃຈດີໄປໂຮງຮຽນ ຢ່າເວົ້າໃຈດີເນາະ ແຕ່ຈິງເນາະ. ເອົາ ໂອເຄ ຈ້າ ພໍ່ແມ່ພີ່ນ້ອງເອີຍເນາະ ລ່ຳລາແລ້ວສຳລັບຄລິບນີ້ເນາະ ພົບພໍ້ກັນໃໝ່ເດີພີ່ນ້ອງເດີ ເຊົາໄວໆເດີ. ໂດຍ. ໂອ້ຍ ໄປໆ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງ.